ຈະເລີນພອນອອກຕົນຍາດໂຍມເດີ. ມື້ນີ້ກຽມງານປະຕິບັດທຳເນາະ, ຂໍເຊີນຊວນ ຫຼືວ່າຂໍອາລາທະນານິມົນພໍ່ແມ່ຄູບາອາຈານມາປະຕິບັດທຳຮ່ວມກັນ ແລ້ວກະຮຽນເຊີນຈະເລີນພອນອອກຕົນຍາດໂຍມ ຜູ້ໃດພັກໃຝ່ໃນທຳມາປະຕິບັດທຳນຳກັນເດີ ຢູ່ວັດປ່ານາໂພ ບ້ານນາລົງກວ້າງ ເມືອງວັງວຽງ ແຂວງວຽງຈັນ. ອັນນີ້ກຳລັງຕົກແຕ່ງ ກຳລັງທຳຄວາມສະອາດ ມື້ນີ້ຍັງອີກມື້ອື່ນ ເຮົາຊິເປີດງານວັນທີ 17 ຫາ 21 ເດືອນກຸມພາ ຫຼື ເດືອນ 2 ລາວເນາະ ເດືອນ 2 ເດືອນ 2 ເດືອນ 4 ເດືອນ 4 ລາວ. ນີ້ກຳລັງຈັດຕຽມສະຖານທີ່ຕ່າງໆ ຍາດໂຍມເພິ່ນ ຄູບາອາຈານກຳລັງປະດັບປະດາ. ດຽວມາເບິ່ງເຂົາເຈົ້າ ນີ້ທາງເດີນຈົງກົມເດ້ນີ້ ທາງເດີນຈົງກົມ ສະຖານທີ່ຫຍັງຕ່າງໆ ຊາວບ້ານກຳລັງກະກຽມເຮັດທາງເດີນຈົງກົມ. ທາງເດີນຈົງກົມກຳລັງທຳຄວາມສະອາດຢູ່ ກະຕອນນີ້ກະແລ້ວເປັນສ່ວນຫຼາຍແລ້ວ ມາຊ້ຳອີກເທື່ອໜຶ່ງເນາະ. ອັນນີ້ຖື ມື້ນີ້ຍາດໂຍມມາເຮັດຊ່ອຍທາງບ້ານ. ນີ້ ເອົາເຮັດຕາມ ເອົາສຳຫຼວດຕົວນີ້ກ່ອນ ບໍ່ໃຫ້ມັນມີອັນນັ້ນນະ ມີຕໍ ເພາະວ່າເຂົາເຈົ້າຊິເດີນທາງນີ້. ດຽວເບື້ອງນັ້ນກະອັນນັ້ນຢູ່ ຢ້ານແຕ່ມັນມີຕໍແຖວນີ້ລະ. ເອົາແນວແຕ່ເຫິງ ແນວແຕ່ປີ ລະວັງຖືກສາຍນ້ຳເດີ.